ສະບາຍດີທຸກຄົນ ມື້ນີ້ສາວດຽນກໍຊິພາມາຖາມຍາຍເຖົ້າເນາະ ວ່າເພິ່ນເຮັດຫຍັງຢູ່. ໄປເລີຍ. ສາວດຽນກໍຊິໄດ້ຍ່າງເຂົ້າໄປຖາມຍາຍອັນນີ້ເນາະ ບໍ່ຮູ້ວ່າລາວຢູ່ນຳໃຜ. ຍາຍນີ້ກໍເປັນຂອງຍາຍຂອງສາວດຽນເອງນີ້ແຫຼະພີ່ນ້ອງ. ເບິ່ງສາວດຽນຊິເຂົ້າໄປຖາມເບິ່ງ. ຍາຍ ສະບາຍດີຢູ່ບໍ່? ສະບາຍດີຢູ່. ຈະຢູ່ກັບໃຜ? ຢູ່ກັບລູກກັບຫຼານ. ເຈົ້າກິນເຂົ້າແລ້ວບໍ່ຍາຍ? ເຈົ້າກິນເຂົ້າແລ້ວ? ບໍ່ໄດ້ຍິນ. ເຈົ້າກິນເຂົ້າແລ້ວບໍ່? ກິນແລ້ວ. ເຈົ້າໄດ້ຫຍັງກິນ? ກິນກັບແກງປາ. ໂອ້ ແກງຂຽດ. ໄດ້ອາຫານດີເນາະ. ໄດ້ມາແຕ່ໃສ? ຊື້ເອົາ. ໄດ້ລູກຈັກຄົນແລ້ວເຈົ້າ? ອາຍຸຈັກປີ? 12 ຄົນ. ໂອ້ ອາຍຸຫາຈັກປີແລ້ວ? ຢູ່ດີມີແຮງຢູ່ ບໍ່ໄດ້ເປັນຫຍັງ. ຫູກໍບໍ່ຈະໄດ້ຍິນໄດ໋ພີ່ນ້ອງ. ເຮົາຖາມແນວໜຶ່ງ ຍັງແຂງແຮງຢູ່ ເຮົາຖາມແນວໜຶ່ງ ຕອບແນວໜຶ່ງພີ່ນ້ອງ. ອາຍຸຈັກປີແລ້ວເຈົ້າຫັ້ນ? 103 ປີ. ປ້າ ພີ່ນ້ອງ 103 ປີ ຍັງງາມເຊີຍຢູ່. ເບິ່ງດູນີ້ ສ່ຳອາຍຸ 60 ປີ. ເບິ່ງດູພີ່ນ້ອງ ເຈົ້າຫັ້ນບໍ່ໄດ້ເຈັບໄດ້ເປັນຫຍັງ ຍ່າງໄດ້ຢູ່ບໍ່? ບໍ່. ຍັງຍ່າງກໍໄດ້ບໍ່? ຍ່າງໄດ້ຢູ່. ຫາກໄປໄກບໍ່ໄດ້. ເພິ່ນຍັງຍ່າງໄດ້ຢູ່ເດ້ພີ່ນ້ອງ. ເພິ່ນຍັງຍ່າງໄດ້ຢູ່. ເອົາ ຊິໄດ້ຖາມເພິ່ນແຕ່ສ່ຳນີ້ແຫຼະເນາະພີ່ນ້ອງ. ເພິ່ນຢ້ານເພິ່ນນັ່ງຫຼາຍ ຢ້ານເພິ່ນເມື່ອຍ. ສາວດຽນກະມືໃໝ່ເດີພີ່ນ້ອງ ຝາກກົດໄລ້ ກົດແຊ ກົດຕິດຕາມສາວດຽນແດ່ເດີ. ເອົາ ໂອເຄ ບາຍບາຍ.